ພົບກັນອີກເຊັ່ນເຄີຍກັບຂ້າພະເຈົ້າ ທີລາຈັນ ສຸວັນນະເມທີ ກັບລາຍການເຍົາວະຊົນຄົນເກັ່ງ. ລາຍການຂອງພວກເຮົາແມ່ນອອກອາກາດທຸກໆວັນຈັນ ແລະ ວັນພຸດ. ສຳລັບມື້ນີ້ ທາງລາຍການກໍຈະມານຳສະເໜີກ່ຽວກັບກິດຈະກຳການສິດສອນຂອງໂຮງຮຽນອະນຸບານໂນນສະຫວ່າງ ວ່າຈະເປັນແນວໃດນັ້ນ ເຊີນທ່ານຜູ້ຊົມໄປຮັບຊົມພ້ອມໆກັນເລີຍ. ເດັກໃນວັນນີ້ຄືຜູ້ໃຫຍ່ໃນວັນໜ້າ, ຄູປຽບເໝືອນກຸນແຈໄຂຄວາມຮູ້ໃຫ້ແກ່ເດັກ. ໂຮງຮຽນເປັນບ່ອນບົ່ມສອນຄວາມຮູ້ຄວາມສາມາດ ແລະ ເປັນເປົ້າຫຼໍ່ຫຼອມໃຫ້ແກ່ນ້ອງນັກຮຽນ ກາຍເປັນຜູ້ໃຫຍ່ທີ່ເຕັມໄປດ້ວຍຄຸນນະພາບທີ່ດີ ເພື່ອນຳພາປະເທດຊາດຮຸ່ງເຮືອງສີວິໄລ. ດັ່ງນັ້ນ, ໂຮງຮຽນອະນຸບານໂນນສະຫວ່າງກໍແມ່ນເປັນບ່ອນສ້າງໃຫ້ເດັກກາຍເປັນຜູ້ທີ່ມີຄວາມຮູ້ຄວາມສາມາດ ແລະ ໂຮງຮຽນແຫ່ງນີ້ຕັ້ງຢູ່ບ້ານໂນນສະຫວ່າງ ເມືອງປາກເຊ ແຂວງຈຳປາສັກ ທາງເຂົ້າຮ່ອມ 8 ປະກອບດ້ວຍສາມຫ້ອງຮຽນ, ມີຄູຈຳນວນຫົກຄົນ. ດັ່ງຜູ້ອຳນວຍການອະນຸບານໂຮງຮຽນໂນນສະຫວ່າງໄດ້ໃຫ້ຮູ້ວ່າ. ສະບາຍດີ, ຂ້າພະເຈົ້າຊື່ນາງ ສຸປະຈັນ ສຸລິວົງ ເປັນຜູ້ບໍລິຫານໂຮງຮຽນອະນຸບານໂນນສະຫວ່າງ. ຂ້າພະເຈົ້າໄດ້ຮັບໜ້າທີ່ຊີ້ນຳລວມໄລຍະ 3 ປີ, ເລີ່ມແຕ່ປີ 2015 ຫາ 2018 ກໍຄືປັດຈຸບັນ. ໂຮງຮຽນອະນຸບານໂນນສະຫວ່າງ ຕັ້ງຢູ່ບ້ານໂນນສະຫວ່າງ ເຊິ່ງເປັນບ້ານສາມສ້າງຂອງເມືອງປາກເຊ ແຂວງຈຳປາສັກ ທີ່ຂຶ້ນກັບຫ້ອງການສຶກສາທິການ ແລະ ກິລາເມືອງປາກເຊ ເຊິ່ງມີອາຄານຮຽນໜຶ່ງຫຼັງ ລວມມີສີ່ຫ້ອງ.